ເປັນເຮືອນແບບບູຮານດັ້ງເດີມ ດັ້ງເດີມ. ບອມບີ ໂອ້ ເອົາມາເຮັດຫົວຄັນໄດເນາະ. ບອກອັນນີ້ຈະເອົາມາປູກຜັກພີ່ນ້ອງເນາະ. ຈັກລູກອີ່ສັງນີ້ເນາະ ເຫັນແຕ່ເປັນຫົວຈັ່ງຊີ້. ຣີໄຊເຄິນ ອາວຸດສົງຄາມບໍ່ໄດ້ນີ້ເດ້ ເອົາມາເຮັດເປັນຕີນລົດ. ນີ້ ແຕ່ກ່ອນຄືຊິເປັນຊານເປັນຫຍັງຕ່າງໆ ບໍ່ມີລູກຊັ້ນບໍ່? ບໍ່ມີ ເອົາ 2 ປີປາຍແລ້ວ. ໂອ້ ມັນກໍບໍ່ມີແລ້ວ ຢູ່ຄົນລະບ່ອນເນາະ. ເວົ້າຕົກ. ກາບທັກທາຍສະບາຍດີ ບັນຍາກາດຍາມແລງໆ. ຕອນນີ້ບ່າວຕຸກເດີນທາງມາຮອດບ້ານນ້ຳຈັນຫຼາທ່ານຜູ້ຊົມເນາະ ແລ້ວກໍໄດ້ກິນເຂົ້າ ພັກເຊົາຢູ່ທີ່ຫໍພັກອາຈານບຸນມີ ແລ້ວກໍຕອນບັນຍາກາດຍາມແລງໆນີ້ ພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດບ້ານນ້ຳຈະຫຼາໃນ ເມືອງບົວລະພາ ແຂວງຄຳມ່ວນ ເຊິ່ງໝູ່ບ້ານນີ້ເປັນຊົນເຜົ່າຈະລີ ຫຼືວ່າຊົນເຜົ່າຕຣີເນາະ. ເປັນໝູ່ບ້ານທີ່ຕັ້ງຢູ່ລ່ອງສາຍນ້ຳຈະຫຼາເນາະ. ຄຳວ່າບ້ານນ້ຳຈະຫຼາເກົ່າ ກໍຄືມາຈາກສາຍນ້ຳ ຫຼືວ່າສາຍຫ້ວຍໂຕນີ້ ເຊິ່ງວ່າວິຖີຊີວິດຂອງເຂົາເຈົ້າເຂດນີ້ນີ້ ໃນເມື່ອກ່ອນເຖິງປັດຈຸບັນກໍອາໄສແຫຼ່ງນ້ຳໂຕນີ້ເປັນແມ່ນ້ຳທີ່ພາກັນຊົມໃຊ້ເນາະ ບໍ່ວ່າຈະເປັນນີ້ແຫຼະນີ້ ກຳລັງໄປອາບນ້ຳອາບໃນ ອາບຢູ່ນີ້ໝົດເລີຍບໍ່? ແມ່ນ. ໂອ້ ນ້ຳກິນກໍຢູ່ນີ້ບໍ່? ບໍ່ ພຸ້ນ. ເອີ ນ້ຳກິນຢູ່ ກິນນ້ຳລິນເນາະ. ນີ້ເຫັນບໍ່ນີ້ ທັງມີລູກມີຫຼານກໍພາກັນເອົາໄປອາບຢູ່ນີ້ພີ່ນ້ອງ. ບໍ່ແມ່ນຝຣັ່ງຊ້ຳເນາະ ລຽວເນາະ. ເວົ້າຝຣັ່ງວ່າ ຄິດວ່າຝຣັ່ງມາບໍ່? ບໍ່ແມ່ນຊ້ຳເນາະ. ເອີ ເອົາລົດມາໂຊງເດ້. ເຫັນແຕ່ຝຣັ່ງເນາະ ຂີ່ແບບນັ້ນເນາະ. ໂອ້ ແຕ່ກ່ອນນີ້ບ້ານນີ້ຢູ່ແຖວນີ້ເນາະ ບ້ານເນາະ. ແມ່ນນະ. ເອີ ແຖວນີ້ ອັນນີ້ຂຸມລະເບີດເນາະນີ້ເນາະ ຂຸມໂບມແຕ່ສະໄໝສົງຄາມເນາະ. ໂອ້ ອັນນີ້ບໍ່ ນ້ຳຈະຫຼາເຂົາເອີ້ນນະ? ແມ່ນ. ເອີ ນີ້ພີ່ນ້ອງ ອັນນີ້ຄືນ້ຳຈະຫຼາພີ່ນ້ອງ. ມັນແຫ້ງບໍ່ແຕ່ລະປີ? ແຫ້ງເອີຍ ບໍ່ມີບ່ອນອາບ. ໂອ້ ນີ້ພີ່ນ້ອງ ນີ້ ມັນຈະແຫ້ງເນາະ. ອັນນີ້ຄືນ້ຳ ແຕ່ເຮົາບໍ່ມາຫາໃຫ້ເບິ່ງໃຫ້ເຫັນໃຫ້ຊົມສ່ຳນີ້ພີ່ນ້ອງ. ນີ້ ປ່າໄມ້ທີ່ຍັງອຸດົມສົມບູນຢູ່ພີ່ນ້ອງ ມີແຕ່ປ່າໄມ້ອັນໃຫຍ່ໆເລີຍ ໄຫຼຜ່ານແມ່ນ້ຳຈະຫຼາ. ຜູ້ມີກໍຈະມີໂອ ມີຫຍັງອີກ ແຕ່ເຮົາຈະບໍ່ໄດ້ເຂົ້າໄປຮອດທາງດ້ານໃນພຸ້ນເນາະ. ເຮົາຊິພາທ່ານຜູ້ຊົມເກັບເອົາຮູບພາບບັນຍາກາດ ວິຖີຊີວິດ ຄວາມປ່ຽນແປງຂອງຊາວບ້ານຢູ່ໃນເຂດນີ້ ວ່າມີການປ່ຽນແປງຫຍັງແດ່ເກີດຂຶ້ນເນາະ ຫຼັງຈາກທີ່ບ່າວຕຸກບໍ່ໄດ້ເດີນທາງມາທ່ຽວມາຊົມເບິ່ງບັນຍາກາດຂອງໝູ່ບ້ານ. ໂອ້ ຈຸດນີ້ພີ່ນ້ອງ ງາມອີ່ຫຼີ. ອັນນີ້ໜ້າຈະເປັນເຮືອນຫຼັງເກົ່າຫຼັງແກ່ຕັ້ງແຕ່ສະໄໝພໍ່ແມ່ເພິ່ນພຸ້ນເລີຍ ຫຼືວ່າປູ່ຍ່າຕາຍາຍພີ່ນ້ອງ. ແຕ່ກໍຍັງມີຄົນຢູ່ຢູ່ເດ້ ເຮືອນຫຼັງນີ້ເນາະ ຫຼືວ່າເຂົາເຈົ້າມ້າງ ຫຼືວ່າບໍ່ມີຄົນຢູ່ແລ້ວບໍ່ ເຮົາກໍຍັງບໍ່ຮູ້. ເສົານີ້ຄືຊິແມ່ນເສົາໄມ້ດູ່. ເຮືອນແຕ່ສະໄໝກ່ອນນີ້ເຂົາເຈົ້າຈະເຈາະຈັ່ງຊີ້ເດ້ພີ່ນ້ອງ ນີ້ ເຂົາຈະເຈາະເອົາເນາະ ເພາະວ່າສະໄໝແຕ່ກ່ອນລະ ເຮົາບໍ່ມີບໍ່ລ່ອງ ບໍ່ມີຫຍັງຫັ້ນນະ. ຖ້າເຂົາເຈົ້າໃຊ້ເຈາະຕາມນີ້ກະຈະເອົາອັນເປັນໄມ້ແກ່ນເນາະ ເປັນແກ່ນຮາກຂອງໄມ້ໄຜ່ໄມ້ຫຍັງຕ່າງໆໃສ່. ແຕ່ອັນນີ້ເຂົາເຈົ້າເຮັດຈັ່ງຊີ້ແລ້ວກະຄັກຄືກັນເນາະ. ໂອ້ ມີຄົນຢູ່ເດ້ ຢູ່ເທິງເດ້. ເສົານີ້ຄືຊິແມ່ນເສົາໄມ້ດູ່ພີ່ນ້ອງ. ເສັ້ນທາງທີ່ເຮົາຈະໄປມື້ອື່ນຄືເສັ້ນທາງໂຕນີ້. ເສັ້ນທາງນີ້ເຮົາຈະໄປບ້ານ ຈະມີບ້ານຕໍ່ໜ້ານີ້ ຕໍ່ໄປນີ້ກໍເປັນບ້ານປາຊິວເນາະ ຕໍ່ໄປກໍເປັນບ້ານຄວາຍແມ່ເນາະ ຕໍ່ໄປກໍຈະເປັນບ້ານບະລາງ ຫຼືວ່າເຂົາເອີ້ນບ້ານງຶກ ແລ້ວກໍຊື່ໄປເລີຍກໍເປັນບ້ານຜາເກີນ ສອດລົງໃສ່ຫ້ວຍແຮດກໍໄດ້ ຫຼືວ່າຮອດບ້ານບະລາງນັ້ນ ເຮົາລ້ຽວຊ້າຍກໍຂຶ້ນໄປບ້ານແຈ້ງ ໄປໃສ່ພຸ້ນແຫຼະ ຈະນູນ ແລ້ວກໍໄປໃສ່ຕະຫຼວກ ກໍສຸດຊາຍແດນລາວຫວຽດນາມ. ໂດຍຜ່ານເສັ້ນທາງໂຕນີ້ກໍຈະມີບ້ານຄົນນີ້ປະມານເຈັດແປດໝູ່ບ້ານຂຶ້ນໄປທາງດ້ານນີ້ເນາະ. ນີ້ ຕອນນີ້ເຮົາມາທຳອິດບັນຍາກາດຍາມແລງ 2-3 ປີຄືນຫຼັງນີ້ແມ່ນເຂດນີ້ແມ່ນຍັງຕຳເຂົ້າຢູ່ພີ່ນ້ອງເນາະ. ນີ້ເຮົາກໍຍັງມີໃຫ້ເຫັນຢູ່ຄົກຕຳເຂົ້າເພິ່ນເນາະ ກໍຍັງພໍໄດ້ເຫັນຄົກຕຳເຂົ້າຫຍັງຕ່າງໆ. ນີ້ພີ່ນ້ອງ ອັນນີ້ຍັງມີເຮືອນ ຍັງມີຄົນຢູ່ເດ້ນີ້. ນີ້ ຈັກເພິ່ນກຳລັງເຮັດຫຍັງຢູ່ເທິງ ສົງໄສກຳລັງເຮັດຢູ່ເຮັດກິນບໍ່. ເປັນເຮືອນແບບບູຮານດັ້ງເດີມ ດັ້ງເດີມ. ມາແຕ່ໄຮ່ແຕ່ສວນ ແລ້ວກໍດັງໄຟໜຶ້ງເຂົ້າ. ຖ້າໃຜມີລູກມີຫຼານກໍໃຫ້ລູກຫຼານເຂົາເຈົ້າເນາະ ເປັນຜູ້ໜຶ້ງ. ສ່ວນຫຼາຍຈະບໍ່ຄ່ອຍມີກິດຈະກຳນະພີ່ນ້ອງ ກິດຈະກຳຍາມແລງຈະບໍ່ຄ່ອຍເຫັນ ເພາະວ່າບ້ານເມືອງກໍຖືວ່າເລີ່ມພັດທະນາໄປ ໄປຫຼາຍເນາະ. ກໍຖືວ່າມີໂຮງສີເຂົ້າມາ ມີໄຟຟ້າເຂົ້າມາເນາະ ນ້ຳກໍຈະເປັນນ້ຳລິນ ເປັນນ້ຳກອກຄືຈັ່ງຊີ້ ແລ້ວກໍເຮັດໃຫ້ບັນຍາກາດເກົ່າໆ ວິຖີເກົ່າໆ ກໍເລີ່ມເລືອນລາງຫາຍໄປເນາະ. ໂອ້ ລະບົບນັ້ນເນາະ ລະບົບນີ້ຊຸບເອົາເລີຍເນາະ. ເອົາໄມ້ຊຸບຈຸບເຂົ້າແລ້ວເນາະ. ບໍ່ໄດ້ໄປເບີຍເດີຢູ່ພຸ້ນ. ເອີ ເຈົ້າອາບຢູ່ນີ້ ອາບຢູ່ນີ້ເລີຍ. ອໍ ກໍຄື ສະບາຍເນາະ. ມາແຕ່ໄຮ່ບໍ່ນີ້? ບໍ່ ມາແຕ່ຫຼິ້ນ ມາແຕ່ໄປຫຼິ້ນ. ຍັງຮຽນໜັງສືຢູ່ບໍ່ລະ? ບໍ່ ອອກແລ້ວ? ອອກແລ້ວ. ໂອ້ ຍັງເປັນຜູ້ສາວຢູ່ຕິ? ເອີ ກະມູນ ກະມູນ ກະມູນເນາະ. ຖາງໄຮ່ບໍ່? ບໍ່ໄດ້ໄປຖາງໄຮ່ບໍ່? ແລ້ວແລ້ວ ແລ້ວແລ້ວ. ໂອ້ ຖາງກວ້າງຢູ່ບໍ່? ຫຼາຍຢູ່ບໍ່ໄຮ່ນະ? ກວ້າງບໍ່? ເອີ ເອີ້ນແນວໃດກໍກວ້າງ ລົດເດົາງົວບໍ່? ຕຸ້ຍ ຕຸ້ຍ ສຸຍລະອາລຶ ສຸຍລະອາລຶ. ເອີ ສຸຍກໍຄືຫຼາຍ ສວນກວ້າງທຸກຄົນນະ. ໃຊ້ຂີ້ຫີນບໍ່ເນາະ? ຂີ້ຫີນເນາະ ຖູເນາະ. ເອີ ແບບເກົ່າໆເນາະ. ເອີ ຫີນຂາວນີ້. ແບບເກົ່າດັ້ງເດີມພີ່ນ້ອງ ໃຊ້ຂີ້ຫີນເອົາ ຫີນຖູເນາະ. ໄປຫຼິ້ນມາແລ້ວມາອາບນ້ຳຢູ່ນີ້ເນາະ. ຄືຊິເຢັນຄັກເນາະ. ເປັນນ້ຳກອກພີ່ນ້ອງ ຕໍ່ມາແຕ່ເທິງພູ ຫຼືເຮົາເອີ້ນວ່ານ້ຳລິນ ອັນນີ້ເປັນນ້ຳລິນ ນ້ຳທີ່ເຂົາເຈົ້າກໍ່ອ່າງຢູ່ເທິງພູພຸ້ນແຫຼະ ຕາມສາຍຫ້ວຍສາຍຮ່ອງແມ່ນຫຍັງຕ່າງໆ ນີ້ແຫຼະວິຖີຊີວິດຂອງເຂົາເຈົ້າ. ເອົາ ຕາມສະບາຍເດີອີນາງ ໄປ ດຽວຈະພາທ່ານຜູ້ຊົມເລາະຂຶ້ນໄປທາງດ້ານເທິງ. ໂອ້ ເຮືອນສູງຄັກປານນີ້ ຮ້ອນບໍ່? ຈົນໄດ້ວີເນາະພໍ່ເນາະ. ກະເຕົ້າເນາະ ພວກ ພວກ ພວກເນາະ. ເອີ ຮ້ອນເພິ່ນວ່າ. ໂອ້ ເອີ ອັນນີ້ແມ່ນອີຫຍັງນີ້ຫາ ບັງຈ້ອງບໍ່? ບອມບີ. ໂອ້ ເອົາມາເຮັດຫົວຄັນໄດເນາະ ເອົາເຮັດຄັນໄດຂຶ້ນເຮືອນພີ່ນ້ອງ. ຜູ້ຣີໄຊເຄິນບອມບີ ໃຫ້ເປັນຄັນໄດຂຶ້ນກໍໄດ້ ເອົາໄມ້ຊຸບໆໆໃສ່ນີ້. ໂອ້ ຄັກເວີຍ ນີ້ແຫຼະພີ່ນ້ອງ. ເຮົາເຫັນແຕ່ລະບ່ອນແຕ່ລະທີ່ນີ້ ຈະເຫັນອາວຸດແຕ່ສະໄໝສົງຄາມນີ້ ກະແຈກກະຈາຍ. ບາງບ່ອນກໍຈະເຮັດເປັນເລົ້າເຂົ້າ ບາງບ່ອນກໍຈະເປັນນີ້ ເຂົາເອີ້ນວ່າເປັນຄັນໄດ ບາງບ່ອນກໍນີ້ຈະເອົາມາປູກຜັກພີ່ນ້ອງເນາະ. ອັນນີ້ການຣີໄຊເຄິນຂອງຊາວບ້ານທີ່ໃຫ້ເປັນຕາເບິ່ງ ແຕ່ທີ່ຈິງນີ້ ໃນທາງກົງກັນຂ້າມ ໂຕນີ້ແມ່ນເປັນອາວຸດສົງຄາມທີ່ຮ້າຍແຮງພີ່ນ້ອງເນາະ ທີ່ຫຼົງເຫຼືອຢູ່ໃນດິນແດນຂອງປະເທດລາວເຮົານີ້ ແລະ ເຂົາເຈົ້າຊາວບ້ານໃນເຂດຊົນນະບົດກໍຈະເອົາມາຣີໄຊເຄິນ ເຮັດເປັນຫຼາຍສິ່ງຫຼາຍຢ່າງ. ບາງຄົນຈະເອົາໄປເປັນກະປາງເກືອໝູເນາະ ກໍໄດ້ພີ່ນ້ອງເອີຍ. ອີງຕາມນີ້ພີ່ນ້ອງ ອັນນີ້ຄືໝູ່ບ້ານ ບັນຍາກາດຍາມແລງໆຂອງເພິ່ນ. ເຮົາມາເບິ່ງຊົນເຜົ່າທາງນີ້ນີ້ແມ່ນເຂົາເຈົ້າກໍຈະເຮັດສວນຄືກັນພີ່ນ້ອງເນາະ ເປັນຄົນດຸໝັ່ນຂະຫຍັນພຽນ. ນີ້ ໂອ້ ເຮັດຫຍັງແມ່? ໂອ້ຍ ຢາກປູກໝາກແຕງນະລູກ. ໂອ້ ຈະເຮັດສວນປູກໝາກແຕງ. ຂຸດເລິກແທ້ຊະປູກໝາກແຕງນີ້. ເອີ ເພິ່ນຈະເຮັດໝາງອອກໃໝ່ໝົດນີ້ແຫຼະ ຊິເຮັດສວນໝາກແຕງເພິ່ນວ່າ. ໂອ້ ນີ້ພີ່ນ້ອງ ຂອງຊົນເຜົ່າຈະລີ ໂຕນີ້ເນາະ ເຜົ່າຈະລີພີ່ນ້ອງ. ນີ້ ອັນນີ້ເປັນເລົ້າເຂົ້າ. ໂອ້ ເລົ້າເຂົ້າໃຫຍ່ນີ້ຄືຊິເຂົ້າຫຼາຍເນາະແມ່ເນາະ. ຍັງໝົດແລ້ວເນາະ. ເອີ ໂອ້ໂຫ ຜັກນາງຄູງາມເດ້ນີ້ພີ່ນ້ອງ. ນີ້ ອັນນີ້ກໍປາງລະເບີດເດ້ນີ້ເດ້ ໂຕທີ່ເຮົາເຫັນນັ້ນແຫຼະນີ້ ເຂົາເຈົ້າຍັງມີຫຼົງເຫຼືອຢູ່. ສ່ວນຫຼາຍໃນພວກຫວຽດນາມຈະມັກມາຊື້ເອົາເນາະ ຂາຍເປັນເຫຼັກເສດ ຕິດຊັ່ງກິໂລຂາຍອີ່ຫຍັງປະມານນີ້ເນາະ. ໂອ້ ສວນໂຕນີ້ກວ້າງອີ່ຫຼີ ນີ້ເດ້. ສ່ວນຫຼາຍນີ້ມັນຈະແມ່ນເຮັດບ່ອນປູກຜັກໝົດເນາະນີ້ເນາະ. ນີ້ກາຍເປັນບ່ອນປູກຜັກ ແຕ່ຜັກກໍບໍ່ຄ່ອຍງາມປານໃດ. ນີ້ປ້ອງກັນໄກ່ບໍ່ໃຫ້ມັນຂຶ້ນ ມັນກໍຍັງຂຶ້ນໄດ້ຢູ່. ນີ້ແຫຼະລູກລະເບີດແຕ່ສະໄໝສົງຄາມ ແມ່ນທຳມະດາເດ້ພີ່ນ້ອງເອີຍ. ເຮືອນຊານກໍຍັງເປັນແບບດັ້ງເດີມຢູ່ເນາະ ຄືເກົ່ານີ້. ອັນນີ້ເຮົາມາເບິ່ງຫົວ ອັນນີ້ຈັກລູກອີ່ສັງອັນນີ້ເນາະ ເຫັນແຕ່ເປັນຫົວຈັ່ງຊີ້. ນີ້ ໂຕນີ້ເນາະ ແຕ່ສະໄໝສົງຄາມຄືກັນ ມີຫຼາຍ ເກືອບວ່າຄູ່ຫຼັງຄາເຮືອນຈະມີອາວຸດແຕ່ສະໄໝສົງຄາມທີ່ຫຼົງເຫຼືອຢູ່ນີ້. ແຕ່ລະບ້ານແຕ່ລະເຮືອນກໍຈະມີໝົດພີ່ນ້ອງ. ເຮືອນຊານເພິ່ນກໍຈະຕັ້ງເປັນຍາວໆ ໄປທາງດ້ານເທິງນີ້ ມີກົກພ້າວ ເປັນເຮືອນໄມ້ ເຮືອນເກົ່າແກ່ດັ້ງເດີມບູຮານ ສະໄໝແຕ່ກ່ອນ. ຖືວ່າເຮືອນຊ່ຳນີ້ນີ້ແມ່ນເປັນເຮືອນທີ່ວ່າຮັ່ງມີເດ້ ຄັນທຽບໃສ່ສະໄໝແຕ່ກ່ອນແທ້ໆເນາະ ເປັນເຮືອນດີ ເຮືອນງາມ ເຮືອນຄົນມີຖານະ ປະມານນີ້ພີ່ນ້ອງ. ຕົ້ນພ້າວເຕັມເລີຍເນາະ ແຖວນີ້. ໂອ້ ຄັກເນາະ ລົດເນາະ. ເອົາເລີຍ ຫຼິ້ນເລີຍ. ເອົາ ຂ້ອຍຊິຖ່າຍນີ້ ເອົາເລີຍ. ໂອ້ ຄັກເວີຍ. ໄຫຼລົງບໍ່? ເຮັດໄຫຼເອົາ ໄຫຼລົງມາ ໄຫຼລົງມາເລີຍ. ນັ່ງເລີຍ. ໂອ້ໂຫ ເຮັດດີເລີຍ. ອຸ້ຍ ເຄີຍຂຶ້ນຢູ່ບໍ່? ເຄີຍຂີ່ຢູ່ບໍ່? ໂອ້ໂຫ ຄົນຂີ່ດີເດ້. ບໍ່ທຳມະດາພີ່ນ້ອງ. ນີ້ ເຂົາເຈົ້າປາດຕີນລົດເນາະ ປາດຕີນລົດແລ້ວມາເຮັດ ນີ້ ເອົາເຫຼັກມາສອດໃຫ້ຄືຕີນລົດນີ້ແຫຼະ. ນີ້ຄືພູມປັນຍາຂອງຊາວບ້ານ. ຮະ? ຕີນປືນໃຫຍ່ເດ້ອ້າຍເອີຍ. ຮະ? ຕີນປືນໃຫຍ່ນັ້ນແຫຼະ. ຕີນປືນໃຫຍ່ບໍ່ນີ້? ແມ່ນ. ໂອ້ ມັນຕັນເດ້ ມັນເປັນຮ່ອງແລ້ວຕັດເອົາ. ເຮົາມາຕັດແລ້ວເຮັດຄືຕີນລົດເອົາເນາະ. ນີ້ ຣີໄຊເຄິນ ອາວຸດສົງຄາມບໍ່ໄດ້ນີ້ໄດ໋ ເອົາມາເຮັດເປັນຕີນລົດ ພີ່ນ້ອງ ເປັນຂອງຫຼິ້ນຂອງເດັກນ້ອຍ. ອັນນີ້ເອີ້ນວ່າຫົວຄິດປະດິດສ້າງຂອງເດັກນ້ອຍເນາະ ເບິ່ງຕາມໂທລະສັບ ຕາມໂທລະທັດອີ່ຫຍັງຕ່າງໆ ແລ້ວກະມີຈິນຕະນາການ ແລ້ວກະເຮັດເອົາໄມ້ ຫຼືວ່າວັດຖຸດິບທີ່ຫາໄດ້ຈາກທຳມະຊາດ ແລ້ວກະເຫຼັກເສດແມ່ນຫຍັງຕ່າງໆເນາະ ທີ່ຫຼົງເຫຼືອແຕ່ສະໄໝສົງຄາມ ມັນເອົາມາເຮັດເປັນລົດພີ່ນ້ອງເນາະ ເຮັດເປັນລົດ ແລ້ວກະເປັນການລະເລ່ນຂອງຊາວບ້ານໃນຊົນນະບົດເນາະ. ອັນນີ້ກໍຄືຈິນຕະນາການຂອງເຂົາເຈົ້າ ເຂົາເຈົ້າກໍຢູ່ໃນຊົນນະບົດ ກໍຈະມີຈິນຕະນາການຫຼາຍໆສິ່ງຫຼາຍໆຢ່າງ ສ່ຳພູມປັນຍາ ຫຼືວ່າເຂົາເຈົ້າເຄີຍຢູ່ແບບໃດ ເຂົາເຈົ້າກໍຈະມີຈິນຕະນາການຄືຈັ່ງຊັ້ນ. ແກະອີກນິດໜຶ່ງ. ມາແລ້ວເນາະ ແຕ່ຖາງໄຮ່ເນາະ. ໂດຍ. ຍາມນີ້ແລ້ວແມ່ນເຂົາເຈົ້າເລີ່ມຖາງແມ່ນບໍ່? ແລ້ວແລ້ວ. ໂອ້ ແລ້ວແລ້ວ. ແມ່ນແລ້ວ. ໂອ້ ຖ້າແຕ່ຈູດບັດນີ້ເນາະ. ແມ່ນ. ເດືອນໃດຈູດບັດນີ້? ເດືອນ 5 ນີ້ແຫຼະ. ຈັກໜ້ອຍນີ້ເນາະ. ແມ່ນ. ຈູດແລ້ວ ແລ້ວກະຮື້ ຮື້ ຮື້ແລ້ວກະຈູດອີກ. ຮື້ເປັນກອງ ເປັນກອງ ເປັນກອງ ແລ້ວກະຈູດເລີຍ. ແມ່ນ. ຈູດແລ້ວກະສັກເຂົ້າບັດນີ້ເນາະ. ບໍ່ໄດ້ເຮັດຮົ້ວບໍ່? ເຮັດຮົ້ວ ຄັນວ່າເຮັດ ຄັນວ່າທາງໄກໆນີ້ເຮັດຮົ້ວເດ້. ຄັນໄກໆແລ້ວບໍ່ໄດ້ເຮັດເນາະ. ອາຊີບຫຼັກໆແຖວນີ້ກໍມີແຕ່ເຮັດໄຮ່ເນາະ. ເຮັດໄຮ່. ໂອ້ ເຮັດໄຮ່ເຮັດນາ ບໍ່ ເຮັດຢູ່ນາແຕ່ສ່ວນນ້ອຍ ບໍ່ໄດ້ຫຼາຍ ກໍມັນ ນາ ມັນເປັນຫຍັງນາ? ນາມັນຈັກໄດ້ຝົນຟ້າອາກາດ ມັນບໍ່ຄືນ້ຳນະ ບໍ່ມີນ້ຳນະ. ໂອ້ ນາບໍ່ມີນ້ຳ. ມັນບໍ່ຄື ເຮັດຢູ່ ແຕ່ວ່າມັນບໍ່ຄືເຮັດໄຮ່ເນາະ. ໄປນັ້ນ. ໂອເຄ ຂອບໃຈຫຼາຍໆເດີ. ໂດຍໆ ຢູ່ດີມີແຮງບັນຊວນ. ໂອ້ ຄັກເນາະ ຊົງຜົມນີ້ເນາະ ກົບງອຍຝັ່ງນີ້ເວີຍ. ອັນນີ້ນີ້ ຄັນຈົ່ງໄວ້ແນວນີ້ແຫຼະ ໃຫ້ມັນຢູ່ດີມີແຮງແມ່ນບໍ່? ແມ່ນ. ໃຜມັກເປັນໄຂ້ເຮັດແນວນີ້ເນາະ. ເຮັດກົບງອຍ. ຈົ່ງນີ້ແຫຼະ ຜູ້ຊາຍລະຈົ່ງໃນນີ້. ບໍ່? ອັນນີ້ຜູ້ຍິງບໍ່ນີ້? ບໍ່ ຜູ້ຊາຍເຮົາຈົ່ງໃນນີ້. ຄັນຜູ້ຍິງລະເຮົາຕັດ ຕັດນັ້ນລະເຮົາຈົ່ງທາງນີ້. ໂອ້ ຈົ່ງແຕ່ຈອມໆນີ້. ຄັນຜູ້ຍິງໄດ໋. ຄັນໃຫຍ່ໆແນວນັ້ນລະບໍ່ຕັດເນາະ. ບໍ່ຕັດນະ. ນີ້ພີ່ນ້ອງ ເຮັດກົບງອຍຝັ່ງຢູ່ ຄັກແລ້ວ ເປັນໂຣນັນໂດເດີເຈົ້າເດີ ໂຣນັນດິນໂຢ. ອັນນີ້ສວນຜັກເນາະ. ໂອ້ ປູກເບ້ຍໝາກເຜັດນີ້ ອາໄສໄປປູກຢູ່ໄຮ່ຕໍ່ໄດ້ນີ້ເນາະ. ເພິ່ນກ້າເບ້ຍໝາກເຜັດພີ່ນ້ອງນີ້ ເຕັມເລີຍນີ້. ນີ້ ແລ້ວເພິ່ນກໍຈະເອົາໄປປູກຢູ່ໄຮ່ ຢູ່ດິນບ່ອນເພິ່ນຖາງໄຮ່ພຸ້ນແຫຼະ ແລ້ວເພິ່ນກໍຈະປູກ. ອ້າວ ບາງຫຼັງຄາກໍຍັງມີໂຮງສີແດ່ ມີຄົກຕຳເຂົ້າແດ່ເນາະ ອີງຕາມ. ບັນຍາກາດບ້ານເຮືອນແບບດັ້ງເດີມພີ່ນ້ອງ ແບບເກົ່າແກ່ດັ້ງເດີມ ດັ້ງເດີມ. ອັນນີ້ຄືໝູ່ບ້ານໃນຊົນນະບົດລາວພີ່ນ້ອງ ວິຖີຊີວິດແບບດັ້ງເດີມບູຮານ. ຕື່ນເຊົ້າມາເຮົາຈະເຫັນແລ້ວເພິ່ນຕຳເຂົ້າຢູ່ນີ້ ຕັກເຂົ້າຕຳ ຕັກເຂົ້າມາຕຳຢູ່ນີ້ແຫຼະເນາະ ປຶກ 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 ຍາມເຊົ້າ. ເບິ່ງໝູ ອາລິ ອາລິເນາະ ຄັນໝູນີ້ແມ່ນອາລິ. ແຖວນີ້ກໍດຸໝັ່ນຄືກັນພີ່ນ້ອງ ດຸໝັ່ນຂະຫຍັນພຽນຄືກັນ ເຮັດຮົ້ວເຮັດສວນ. ນີ້ເລີ່ມຈະເຮັດຫ້ອງນ້ຳແລ້ວເດ້. ແຖວນີ້ກໍມີຫ້ອງນ້ຳຫ້ອງໃນ ນີ້ເລີ່ມມີສຸຂະອະນາໄມ ເລີ່ມເຂົ້າມາເຮັດແລ້ວ. ນີ້ ຕົວນີ້ເປັນສິ່ງທີ່ຫຼົງເຫຼືອຈາກບາດແຜຂອງສົງຄາມຕົວນີ້ເນາະ. ນີ້ແຕ່ກ່ອນຄືຊິເປັນຊານເປັນຫຍັງຕ່າງໆ ແຕ່ດຽວນີ້ເຂົາເຈົ້າກະປະໄວ້ຄືຈັ່ງຊີ້ເນາະ. ຖ້າວ່າບາງເທື່ອມີຄົນມາຂາຍ ມີຫຍັງຕ່າງໆ ເຂົາເຈົ້າກໍຈະຂາຍເປັນເຫຼັກເສດ ແຕ່ເຮົາອະນຸລັກໄວ້ກະໄວ້ໃຫ້ລູກໃຫ້ຫຼານໄດ້ເບິ່ງໄດ້ຊົມວ່າ ເອີ ໃນຄັ້ງໜຶ່ງເຄີຍມີລະເບີດອີ່ຫຍັງຕ່າງໆ ຢູ່ໃນແຜ່ນດິນລາວເນາະ. ເອີ ຜົວກັບເຮັດງານ ຈີກສານ ແມ່ນ ຈີກສານ. ໂອ້ ໄປຫາຈີກແຖວພູນີ້ບໍ່? ເອີ ໂອ້ ໄກ ໄກບໍ່? ເຢິງເນາະ. ມາບັດນີ້ກໍມາກິນຜູ້ດຽວ ແກງຜູ້ດຽວວ່າຊັ້ນ. ເອີ ກິນຜູ້ດຽວບໍ່? ກິນຜູ້ດຽວ ຜົວໄປເຮັດວຽກແລ້ວ. ຜົວໄປເຮັດວຽກ ຜົວໄປເຮັດວຽກຢູ່ໃສ? ບໍ່ເກືອດົງໃຕ້. ໂອ້ ຄົນໄປຫຼາຍເນາະ ດົງໃຕ້ເນາະ. ຖາມໄປກໍວ່າໄປແຕ່ດົງໃຕ້ ໄປແຕ່ເດືອນ 1 ຍັງບໍ່ມາເລີຍ. ເອົາ ບໍ່ໄດ້ໂທຕິດຕໍ່ເລີຍບໍ່? ໂທ ໂທເບີ ໂທເນາະ. ເຈົ້າລະເປັນ ເຂົາຊິວ່າລະເປັນໃຜບ້ານນີ້? ແມ່ນແຫຼະ. ເຈົ້າລະຢູ່ບ້ານໃດ? ບ້ານຫ້ວຍຫ້ອງ ບ້ານຂ້ອຍແທ້ນະ. ໂອ້ ຫ້ວຍຫ້ອງກໍພຸ້ນແຫຼະ ວິລະພຸ້ນແຫຼະ. ແມ່ນແຫຼະ. ໂອ້ ມາເອົາຜົວຢູ່ພີ້ ໃກ້ວິລະພຸ້ນເນາະ. ແມ່ນ. ເອົ້າ ຢູ່ຜູ້ດຽວ ເອົາ ບໍ່ມີສະບໍ່ເຖົ້າແມ່ເຖົ້າ ເອີ້ນຍ່າ ປູ່ຍ່າ ໃຜເຮືອນມັນແຫຼະ. ເອີ ຈະອອກເຮືອນ. ແມ່ນແຫຼະ. ເອົາ ບໍ່ມີລູກຊັ້ນບໍ່? ບໍ່ມີ ເອົາ 2 ປີປາຍແລ້ວ. ໂອ້ ມັນກໍບໍ່ມີແລ້ວ ຢູ່ຄົນລະບ່ອນເນາະ. ເວົ້າຕົກ ຄັນຢູ່ບ່ອນດຽວມັນກໍມີແຫຼະເວົ້າ ຢູ່ຄົນລະບ່ອນເນາະ. ກະແດງນະ ແມ່ກະແດງບໍ່? ເອີ ກະແດງ ແມ່ນແຫຼະ. ເອີ ກໍບໍ່ ກໍມີກະເຂົາເວົ້າກະແດງ. ເອີ ກະປະມານເປັນນຳຜົວຫຼືນຳເມຍເນາະ. ມັນກໍ ນຳຂ້ອຍນີ້ແຫຼະ ລາວເອົາເມຍເກົ່າລາວຫັ້ນໄດ້ລູກ. ເອີ ໂອ້ ເຈົ້າ ແມ່ນແຫຼະ ເຈົ້າແມ່ ເຈົ້າ ເຂົາຊິວ່າແລ້ວກໍລາວເປັນພໍ່ຮ້າງ. ແມ່ນ ຂ້ອຍນີ້ເປັນສາວເອົາພໍ່ຮ້າງ. ສະແດງວ່າລາວກຳໄລເດ້ເນາະ. ກຳໄລ ເອົາເມຍເກົ່າລາວກໍໄດ້ລູກ. ເອີ ບັດເອົາເຈົ້າລະບໍ່ໄດ້ເນາະ. ບໍ່ໄດ້. ແມ່ນ. ໂອ້ ສະແດງວ່າໝົດແລ້ວລະ ໝົດນ້ຳຢາເດ້. ໝົດຕົວເກົ່າກໍຄ່ອຍ ລາວບໍ່ ລາວໄປເຮັດວຽກແລ້ວເສີມຕົວໃໝ່ມາ ຈັກໜ້ອຍ ຈັກໜ້ອຍມາ ລາວມາບາດນີ້ລະໄດ້ລະບາດນີ້. ບໍ່ເນາະ ເວົ້າຫຍອກຊື່ເດີ. ໂດຍ. ເອີ ພໍໄດ້ຍິ້ມນົວຫົວມ່ວນ ເຫັນເຈົ້າຢູ່ຜູ້ດຽວ. ເອີ ລາວກໍຢູ່ຜູ້ດຽວ. ແມ່ນ. ເຮັດໄຮ່ຄືກັນບໍ່? ເຮັດໄຮ່ເອີຍເນາະ. ໄປເຮັດນຳໃຜ? ເຮັດຜູ້ດຽວ ເອົາແຮງຄູ່. ໂອ້ ໄປເອົາແຮງຄູ່ແລ້ວໃຫ້ໝູ່ໄປເຮັດນຳເນາະ. ໄປຊ່ວຍໝູ່ແລ້ວກໍໝູ່ມາຊ່ວຍເຮົາ. ແມ່ນແຫຼະ. ໂອ້ ເນາະ ພີ່ນ້ອງເນາະ ລາວກໍຖືວ່າມາເອົາຜົວຢູ່ພີ້ ພັດຜົວພາໄປເຮັດວຽກຫາເງິນ. ໄປດົນແລ້ວບໍ່? ໄປຮອດ ໄປແຕ່ເດືອນ 1. ເດືອນ 1. ຝາກມາຢູ່ບໍ່ເງິນນະ? ບໍ່. ເອີ ບໍ່ໄດ້ຝາກເງິນມາໃຫ້ເລີຍ. ບໍ່. ເອົາເຂົ້ານ້ຳຊຳປາຈະໄປກິນຢູ່ໃສບັດນີ້? ຫາແຄມມາເຍາະ ຊື້ແປ້ງນົວ. ເອີ ໂອ້ ຫາແຄມ ຫາແຄມຊື້ແປ້ງນົວ. ຊື້ແປ້ງນົວ. ຢູ່ຜູ້ດຽວອີກພີ່ນ້ອງເອີຍ. ໂອ້ ເນາະ ກໍລຳບາກພີ່ນ້ອງ ໃຫ້ມາເປັນໃພ້ ເອີ ຢູ່ນຳເຂົາເຈົ້າກໍໄດ້. ຜົວກໍບໍ່ແມ່ນວ່າໜີປະດອກເນາະ ໜີກໍແມ່ນ ບໍ່ໜີກໍແມ່ນ ຈຳເປັນ ເພາະວ່າຕ້ອງໄດ້ໄປຫາເງິນ ຍ້ອນຄວາມທຸກຄວາມຍາກນີ້ແຫຼະ. ແມ່ນ ເນາະ ແຕ່ໃຈເຈົ້ານີ້ກໍບໍ່ທຳມະດາເດ້ ສູ້ຂະໜາດນັ້ນນີ້ນະ. ລາວກໍຢູ່ໄດ້ ຢູ່ຜູ້ດຽວກໍຍັງຢູ່ໄດ້ເນາະ. ຜູ້ຄົນນີ້ໄປນະ. ຜູ້ຄົນນີ້ຢ້ານເມືອເຮືອນຫຼັງແລ້ວສ່ວນຫຼາຍ. ແມ່ນ ແຕ່ອັນນີ້ຍັງອົດຢູ່ພີ່ນ້ອງເອີຍ. ເອົ້າ ຈັ່ງໃດກໍສູ້ຊົນນັ້ນແຫຼະເນາະ. ຜົວໄປຫາເງິນເດ້ ເຮັດແນວໃດ? ໂທຫາກັນ. ອັນນີ້ຊິແກງຊິຫຍັງກໍອະທິຖານນະ? ແກງມັງອັນ. ເອີ ແກງແຕ່ມັນຊື່ໆ. ເອີ ເອີ ບໍ່ມີອາຫານຫຍັງໃສ່ ບໍ່ມີອາຫານໃສ່ເນາະ. ຂ້າໄກ່ແລ້ວນະ. ໂອ້ ໄກ່ແຕ່ລະ ຍັງສອງໂຕ ໝົດ ເຂົາລັກປື ເຂົາລັກຊ້ຳ ເຂົາລັກອີກ. ແມ່ນ ໝົດເລີຍ ບັດນີ້ຍັງສອງໂຕ. ນີ້ສານ ເນາະ ອັນນີ້ຫວາຍທຸກຄົນເອີຍ ຍັງກິນແບບອາຫານເກົ່າແກ່ບູຮານ ພໍ່ແມ່ພາຢູ່ພາກິນມາໄດ້ນີ້ໄດ໋. ກໍຄືຊິແກງໃສ່ກະເບື້ອ ຍອດກໍມີແຕ່ຍອດບັກງາມໆ. ໄປກັບຄູ່ບໍ່ນີ້? ໄປກັບໝູ່ກັບຄູ່ເນາະ. ເອີ ໂອ້ ໄກເນາະ ເພື່ອຊິໄດ້ກິນສານນີ້ກໍເນາະ. ໄກເອີ ເອີ ອ້ອມໃສ່ໜູຫວາຍ ແຊບແທ້ນີ້ໄດ໋. ແມ່ນ ໄດ້ຢູ່ບໍ່ໜູຫວາຍ? ໄດ້ ໄມ່ໄດ້ເອົາມັນ. ໂອ້ ບໍ່ໄດ້ເອົາເນາະ. ເອີ ໂອ້ ອ້ອມໃສ່ໜູຫວາຍນີ້ແຊບປານອີ່ສັງໄດ໋ນີ້ໄດ໋. ແມ່ນໆ. ດຶງຫູລິ້ວ 3 ບາດຍັງບໍ່ອອກ. ຕຶກໃຈບໍ່ຕົກເລີຍເນາະ. ຄວາມແຊບນະເນາະ. ເອົ້າ ຢູ່ດີມີແຮງ ສູ້ຊົນເດີ. ເອົ້າ ຄັນຜົວເຈົ້າມາເຫັນຄລິບນີ້ກະໃຫ້ຄິດຮອດແດ່ເມຍນີ້ ບໍ່ຮູ້ນີ້ເມຍ ຝາກເງິນຝາກຄຳມາໃຫ້ເມຍແດ່ເນາະ. ແຕ່ໄປແຕ່ເດືອນ 1 ແລ້ວພີ່ນ້ອງເອີຍ. ເອົ້າ ນີ້ພີ່ນ້ອງ ຕອນບ່າວຕຸກມາແຕ່ກ່ອນນີ້ເຫັນຜູ້ເຖົ້າຢູ່ສອງຄົນຢູ່ນີ້ເນາະ. ນີ້ ອັນນີ້ແມ່ນເຮືອນຂອງຊົນເຜົ່າບຣູທີ່ເອົານີ້ເສົາກະປາງລູກລະເບີດພີ່ນ້ອງ ເຮັດເປັນເສົາ ແລະທາງດ້ານເທິງນີ້ກະເປັນຊາກເສດຂອງຍົນ ເອົາມາຕີເປັນແຜ່ນນີ້ເນາະ ໂຕເຂົາເຈົ້າໄປເຮັດພາເຂົ້າພານາມາເດ້ ແລ້ວກໍເອົາມາເຮັດເປັນຝາເຮືອນເນາະ ການຣີໄຊເຄິນຂອງເຂົາເຈົ້າຢູ່ໃນຊົນນະບົດເນາະ ທີ່ວ່າອາໄສລູກລະເບີດແລ້ວມາຣີໄຊເຄິນ ເຮັດໃຫ້ມັນງາມໆ ຄືຈັ່ງຊີ້ກໍໄດ້ຄືກັນ. ແຕ່ວ່າເຮົາບໍ່ເຫັນທັງຜົວທັງເມຍ ແລ້ວບໍ່ຮູ້ວ່າເຂົາເຈົ້າໄປຢູ່ໃສ ຫຼືວ່າຫາຍໄປໃສ ທ່ານຜູ້ຊົມເນາະ. ຈ້າ ມ້ຽງ. ໂອ້ ກິນມ້ຽງຫຍັງ? ມະໝີ່. ໂອ້ ຄັກເອີຍນີ້ນະ ກິນຄາຄົກໂລດນະ ມັນຈັ່ງແຊບນະ. ໂຢ ອາຍເຂົາຫັ້ນແຫຼະ ອາຍເຂົາເນາະ. ແມ່ນ. ເຊເວັນເອີຍ ມາເດີ. ພີ່ນ້ອງກິນ ມະນາຍ ມະນາຍ. ກິນມ້ຽງໝາກໝີ່. ແຖວນີ້ໝາກມ່ວງຍັງບໍ່ທັນເປັນເນາະ. ຍັງ. ກໍເລີຍກິນມ້ຽງໝາກໝີ່ກ່ອນ. ກິນຫອມກະສູບ ນັ້ນລະເບີ ກິນໄໝ? ໃສ່ກະສູບບໍ່? ແມ່ນ. ກະສູບນ້ຳຜັກ ກິນບໍ່? ຊິເລີເບິ່ງ ລອງເບິ່ງ. ເອົາ ແຕ່ແຊບໄດ໋ ນ້ຳລາຍເຫີຍເດ້. ນັ້ນລະເບີ ເອົາແມ່ອ້າຍ ໄດ້ແຕ່ກືນນ້ຳລາຍນັ້ນນະ. ມາ ມາ ມືນ້ອງດຳໄດ໋. ເອີ ດຳກໍບໍ່ເປັນຫຍັງ. ມາ ອ້າຍເອີຍ ມາຫາແມ່ເອີຍ. ມາ ໄດ້ລູກຈັກຄົນລະ? ຄົນດຽວນັ້ນແຫຼະ. ເອີ ຜູ້ດຽວນີ້. ແມ່ນ. ແຊບບໍ່? ມັນຈາງໜ້ອຍໜຶ່ງເນາະ. ແຊບໄປກະສູບນີ້ເນາະ. ຄືຊິຍາກເນາະ. ກ່ອນນະ. ນ້ຳຜັກ ນ້ຳຜັກ. ເອີຍ ມາມີພີ່ເອີຍ ມາມີພີ່. ມ້ຽງ. ລາວພາກິນ ກິນນຳລາວນະ. ເອີ ກິນນຳລາວນະ. ກິນໂລດ. ມາເຢີ ມາຫາແມ່ເຢີ. ມາມີ ເອີ ມາມີ ມາມີ ແຕ່ວ່າ ຢ່າວ່າລູກເຈົ້າ ຮະ ສອງບໍ່ແມ່ນ ບໍ່ ບັກໝີ່ ມາ ມາ ມັນຈະໄດ້ນັ້ນແຫຼະ ມາ ມາ. ໂອ້ ນີ້ບໍ່ ຈະໄດ້ນີ້ບໍ່? ຈະໄດ້ກ້ອງ. ໃຫຍ່ກ່ອນລູກ ໃຫຍ່ກ່ອນ ຊິໄດ້ເປັນລູກສາວເດີ ເດີ. ໃຫຍ່ກ່ອນເດີ. ນູ່ ມັນບໍ່ໄດ້ມີ ມັນບໍ່ໄດ້ມີລົມໃດ໋. ລຸ້ນນີ້ໃດ໋ ຕັນບໍ່? ມັນຈະຕັນ. ອັນຢູ່ໃນນີ້ ຄັນເຮົາປາດອັນນີ້ອອກໄດ້ ສາມາດເອົາໄປເຮັດຄາວໝອງຄາວເບີໄດ້. ໂອ້ ນີ້ໆໆ ເອີ ມັນເປັນຟອງນ້ຳ. ແລ້ວດຽວກໍຟອງນ້ຳ. ຄັກເນາະ ລຸ້ນນີ້ລຸ້ນຕັນ. ຕີນລູກປືນໃຫຍ່ແລ້ວນີ້ ຕີນປືນໃຫຍ່. ສົງໄສມາແຕ່ພູແຕ່ຫຍັງພຸ້ນແຫຼະເນາະ. ຈະໄດ້ຂ້າງດຽວ ສົງໄສຂ້າງໜຶ່ງໄໝ້ໝົດແລ້ວ. ເອົາໄວ້ໃຫ້ລູກໃຫ້ຫຼານໄດ້ເບິ່ງຢູ່ ມູນເຊື້ອຂອງສົງຄາມ. ຄັກເນາະ ເຂົາເຮັດດີເນາະ ໃນສະໄໝແຕ່ກ່ອນ. ໃນສະໄໝແຕ່ກີ້ແລ້ວເຂົາດຶງອັນນີ້ແຫຼະ ເອົາເຮືອນພູນະ. ຈັກດັນ ຈັກດັນເນາະ ບໍ່ມີລົມ ມັນຈະບໍ່ມີເປ່ເພງ່າຍ. ຫຼັງຄາ ຫຼັງຄາຄອກງົວເດ້ນີ້ເດ້ ເປັນເພງຄອກງົວເດ້. ຄອກງົວກັບຄອກອີ່ຫຍັງ ບໍ່ແມ່ນ ເລົ້າ ເອີ ເລົ້າເຂົ້າ. ທາງລຸ່ມນີ້ໃສ່ແປ້ນກໍໄດ້ ໃສ່ແປ້ນແລ້ວເອົາຕົວນີ້ປົກເທິງອີກ ມີສອງຊັ້ນ ແບບສອງຊັ້ນ. ຄັນຊິເວົ້າວ່າຄືໃນສະໄໝປັດຈຸບັນກໍກະເບື້ອງດີໆນີ້ແຫຼະ ກະເບື້ອງບູຮານພີ່ນ້ອງເອີຍ. ນີ້ ເອົາຣີໄຊເຄິນ. ນີ້ພີ່ນ້ອງ ກຳລັງເກັບໃບຢາສູບ. ໂອ້ ເກັບໃບຢາສູບບໍ່? ໃບຢາສູບງາມເນາະແມ່ເຖົ້າເນາະ. ເອີ ພຸ້ນພີ່ນ້ອງ ປູກຢາສູບ ປູກບັກງາມໆໜຶ່ງພີ່ນ້ອງ. ພຸ້ນ ມີແຕ່ປູກຢາສູບຢ່າງດຽວບໍ່? ເອີ ເຮັດຂາຍບໍ່ແມ່ນີ້? ສູບເອງນີ້ແຫຼະ. ປາໂທ້ ບຳລຸງປອດຂະໜາດເນາະ. ພຸ້ນພີ່ນ້ອງ ອັນນີ້ຄືສວນຢາສູບແມ່ເຖົ້າເພິ່ນພຸ້ນ ເຕັມເລີຍ ມີແຕ່ຢາສູບທັງນັ້ນ. ໃກ້ໆກັນກັບບ້ານນີ້ແຫຼະ ເຂົ້າໄປນີ້ກໍຈະເປັນບ້ານເນາະ ເປັນບ້ານນ້ຳຈະລາໃນ ນີ້ຕາມທາງນີ້ແຫຼະ ເລາະລ່ອງຕາມສາຍນ້ຳຈະລານີ້ແຫຼະພີ່ນ້ອງເນາະ. ແລ້ວເພິ່ນກໍ ຊາວບ້ານເພິ່ນກໍມາປູກຢາສູບປະໄວ້ເນາະ ບ່ອນມັນຊຸ່ມ ບ່ອນມັນອຸດົມສົມບູນ ໂດຍທີ່ວ່າເຮົາບໍ່ໄດ້ມີຝຸ່ນມີຫຍັງໃສ່ເດ້ ແລ້ວມັນກໍຈະງາມເນາະ ເພາະວ່ານ້ຳມັນໄຫຼມາຕາມສາຍຫ້ວຍ ມີຫຍັງຕ່າງໆ ມັນກໍພັດຂີ້ໝູ ຂີ້ເປັດ ຂີ້ໄກ່ ອີ່ຫຍັງຕ່າງໆເນາະ ມັນມີຈຸລິນຊີຢູ່ໃນດິນ ເຮັດໃຫ້ໃບຢາສູບເພິ່ນນີ້ງາມ. ຫຼັງຈາກທີ່ບ່າວຕຸກພາທ່ານຜູ້ຊົມເຂົ້າໄປເບິ່ງບັນຍາກາດວິຖີຊີວິດຍາມແລງໆຂອງຊາວບ້ານນ້ຳຈະລາໃນ ທ່ານຜູ້ຊົມເນາະ. ບັນຍາກາດຍາມແລງໆ ກິດຈະກຳກໍຈະບໍ່ຄ່ອຍມີຫຍັງຫຼາຍ ທ່ານຜູ້ຊົມ ເນື່ອງຈາກວ່າຍາມລະດູການນີ້ແມ່ນເຂົາເຈົ້າພາກັນໄປຖາງໄຮ່ ແລ້ວກໍກຳລັງພາກັນມາແຕ່ໄຮ່ ແລ້ວກໍໄປອາບນ້ຳອາບໃນ ຕາມວິຖີຊີວິດຍາມແລງຂອງເຂົາເຈົ້າ ບໍ່ວ່າຈະເປັນເດັກນ້ອຍ ຜູ້ເຖົ້າຜູ້ແກ່ ເນາະ ແລະ ສິ່ງທີ່ຍັງຫຼົງເຫຼືອຢູ່ນັ້ນກໍຄືຊາກເສດເຫຼືອຈາກສົງຄາມ ທີ່ເຮົາກໍເຫັນເຂົາເຈົ້າເວລາໄປຖາງໄຮ່ຖາງສວນ ໄປຫາຢູ່ຫາກິນ ເຫັນກະປາງລະເບີດອີ່ຫຍັງຕ່າງໆ ໃນສະໄໝສົງຄາມນະ ເຂົາເຈົ້າກໍຈະເອົາມາຣີໄຊເຄິນເນາະ ບໍ່ວ່າຈະເປັນເຮັດເປັນເສົາເລົ້າ ຫຼືວ່າເຮັດເປັນກະປາງເກືອໝູ ລວມເຖິງເຮັດເປັນຮ່າງບ່ອນທີ່ເຮົາປູກຜັກມີສີ່ຊໍເນາະ ແລ້ວກະເຫັນເຂົາເຈົ້າເຮັດໄຮ່ນາຮົ້ວສວນເນາະ ກໍຄືປູກຜັກໄວ້ກິນເນາະ ໂດຍທີ່ວ່າເຮົາບໍ່ໄດ້ຂາຍ. ຄືທາງດ້ານຫຼັງນີ້ກໍຄືຈະເຫັນເປັນສວນຢາສູບທີ່ເຂົາເຈົ້ານີ້ປູກ ເພື່ອຈະເອົາມາໄວ້ສູບເອງເນາະ ໃນເວລາເຂົາເຈົ້າໄປເຮັດວຽກເຮັດງານອີ່ຫຍັງຕ່າງໆ ເຂົາເຈົ້າກໍຈະເອົາໃບຢາສູບນີ້ໄປສູບນຳ ໂດຍສະເພາະແມ່ນຜູ້ຍິງ ຜູ້ຍິງນີ້ຈະສູບໂຕນີ້ແຫຼະ ຄັນເຂົາເຈົ້າບໍ່ໄດ້ສູບ ເຂົາເຈົ້າບໍ່ມີແຮງ ແຕ່ມັນຈະເປັນຢາທີ່ວ່າປອດສານພິດ ທີ່ເຂົາເຈົ້າບໍ່ໄດ້ໃຊ້ສານເຄມີອີ່ຫຍັງຕ່າງໆ ອາໄສຝຸ່ນຂີ້ເປັດຂີ້ໄກ່ເນາະ ທີ່ໄຫຼຕາມຫ້ວຍຕາມຮ່ອງນີ້ມາເນາະ ກໍເຮັດໃຫ້ໃບຢາສູບຂອງເຂົາເຈົ້ານີ້ງາມເນາະ. ບັນຍາກາດຍາມແລງກໍຊິປະມານນີ້ທ່ານຜູ້ຊົມເນາະ. ເປັນຈັ່ງໃດ ຝາກທ່ານຜູ້ຊົມເຂົ້າໄປກົດຕິດຕາມ ກົດໄລ ກົດແຊ ເພື່ອເປັນຂວັນ ແລະ ກຳລັງໃຈໃຫ້ບ່າວຕຸກ ແລະ ກະທີມງານທີ່ເດີນທາງມານຳກັນນີ້ ໄດ້ຖ່າຍທອດວິຖີຊີວິດຂອງຊາວລາວຢູ່ໃນເຂດຊົນນະບົດ ໂດຍສະເພາະທາງເມືອງບົວລະພາ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ພົບກັນໃໝ່ຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ ບ່າວຕຸກຂໍລາໄປກ່ອນ. ສະບາຍດີ.